ອ້າວ ສະບາຍດີອີກເທື່ອໜຶ່ງ ຄົນດຸໝັ່ນອີກແລ້ວ. ບ້ານນີ້ເຮັດຮົ້ວເນາະ ໄປປ່າວ່ານີ້ເນາະ ເຮັດຮົ້ວກໍແມ່ນເພິ່ນ ເຮັດເຮືອນ ເຮັດງານກໍ່ສ້າງກໍແມ່ນເພິ່ນ. ວຽກຫຼາຍແທ້ ຮັບເໝົາປີນີ້. ງານເໝົາຫຼືງານອັນລາຍວັນນັ້ນນະ? ງານເໝົາ. ສະເພາະຈັ່ງວ່າຈິກຈັກຈິກຈັກ. ໂອ້ ງານເໝົາ 5,000 ບໍ່? ຮະ? 5,000 ບາດ. ຕົກລົງໄຟຟ້າຊັອດນີ້ເດ້ ລຸ່ມ. ອບຕ ເຂົາຊິລອງ ເພິ່ນເຮັດງານເໝົາ 5,000 ບາດ. ງານສົມປູນນີ້ກໍຊ່ຳຊິເອົາ 5,000 ບາດ. ງານສົມປູນໄດ໋ ງານກະຕ່ຳ ກະຊັ້ນສູງຢູ່ເທິງນັ້ນ ນ້ຳກິນໝູ່ກໍຍໍ. ນ້ຳ ງານສົມປູນ. ມັນບໍ່ໄດ້ເຮັດປົກກະຕິ ກໍຊັ້ນກໍຊື້ໂຮງໂມ່ແລ້ວເນາະ ຊື້ອັນປັ່ນຫັ້ນນະ ໂມ່ປັ່ນປູນ. ຄົນມັນໝູ່ເບິ່ງໜ້າເຮັດຜູ້ດຽວກ່ອນເນາະ. ເຂົາເອີ້ນວ່າຫຍັງ? ເຂົາເອີ້ນວ່າຄົນຂະຫຍັນຫັ້ນນະ. ເອົາໃສ່ຄຸນຳໄໝ? ຫິ້ວໄປນຳໄດ້ປະ? ໂມ່ຍັງບໍ່ປິດ ຕັກບໍ່? ຄຸຄືບໍ່ຖືກລະບຽບມັນແທ້. ຄຸມືສອງນະຫວາ. ຍັງບໍ່ພໍ ພໍ ໃສ່ຫຼາຍມັນເວຍ ມັນຂອງຍາກ ຂອງຍາກ. ໂອ້ ຢືນຕໍ່ກັນພຸ້ນ ຢືນຕໍ່ພຸ້ນ. ອ້າວ ອັນນີ້ກໍໄປຖອກໃສ່ຄານແລ້ວນີ້. ສ່ຳນີ້ເດີພີ່ນ້ອງເດີ ຊິໄປຊ່ອຍວຽກເພິ່ນໄດ໋ ເພິ່ນບໍ່ປັນອັນນັ້ນເງິນໃຫ້ໄດ໋. ເອົາມືອອກກໍຊິມາຊ່ອຍຄືກັນເນາະ. 5,000 ບາດ 5,000 ບາດ. ເອົາ ຂອບມົກຂອບໃຈເດີ ທີ່ເບິ່ງທີ່ຊົມນຳ ອບຕ ຮັບງານເໝົາ 5,000 ບາດ. ເນາະ.